ຍັງເລືອກບໍ່ໄດ້. ຂ້ອຍວ່າບ່ອນນີ້ງາມບໍ່? ຫຶ? ຂ້ອຍວ່າໂຕນີ້ງາມກວ່າເນາະ. ຟ້ານັ້ນຊິໄດ້ຢູ່ປະມານ ບໍ່ແມ່ນປະມານ ກໍຊິໄດ້ເຫັນອັນນັ້ນ ແຕ່ມັນກໍຕິດເຮືອນເຈົ້າແຫຼະ ຄືວ່າແຫຼະ ມັນກໍຊິບໍ່ເຫັນຫຍັງ. ໂດຍ. ຝັ່ງນີ້ກໍຊິເຫັນຢູ່ດ້ານຫຼັງພີ້ ດ້ານປ່າພີ້. ແມ່ນ. ແລ້ວກໍມຸມນັ້ນ. ໂດຍ. ເລືອກ ເລືອກເຮົາແດ່ ຄັນອ້າຍຄິດວ່າມຸມໃດຊິງາມກວ່າ ຂ້ອຍຫັ້ນເລືອກບໍ່ເປັນ. ມາບາດນີ້ພີ່ນ້ອງເອີຍເນາະ ເປີດພາບມາຍາມແລງໆ ຢູ່ທີ່ບ້ານນ້ອງປັອບປີ້ເພິ່ນເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າພີ່ນ້ອງເອີຍເນາະ. ເຂົ້າມາທາງບ້ານນ້ອງປັອບເພິ່ນພີ່ນ້ອງເອີຍເນາະ. ໂອ້ ຈວດລີນີ້ພີ່ນ້ອງເອີຍເນາະ ທາງຊ່າງເພິ່ນເນາະ. ນ້ອງປັອບ ສະບາຍດີເດີ. ໂດຍ ໂດຍເນາະ ແກງໜໍ່ໄມ້ກິນລຽບຮ້ອຍ. ກິນແລ້ວ ແຕ່ວ່າ ແຊບຢູ່ບໍ່? ບໍ່ຮູ້ຄືກັນ ເຮົາວ່າ ເອົາ ເຈົ້າບໍ່ໄດ້ຊີມບໍ່? ເຮົາກິນແຊບ. ແຊບຢູ່ເນາະ. ໂດຍ. ເອົາ ດີແລ້ວເນາະ. ໂອ້ ເພິ່ນແອ້ມອັນນີ້ແລ້ວແຫຼະເນາະ. ໂດຍ. ຫຼັງໃຫຍ່ເດີ ເຮືອນນ້ອງປັອບນີ້ພີ່ນ້ອງເອີຍເນາະ. ເບິ່ງ ໂອ້ ເອິງເຕິງຢູ່ເນາະ. ໂດຍ. ຂຶ້ນໄປເບິ່ງໄດ້ບໍ່ປັອບ? ໄດ້. ໄປຂຶ້ນ. ຕັ້ງແຕ່ຊ່າງເພິ່ນເຮັດ ເຮົາຍັງບໍ່ໄດ້ຂຶ້ນໄປເບິ່ງເລີຍເດ້. ມີລູກຕິ່ງນຳແດ່. ແມ່ນບໍ່? ໂດຍ ໂດຍ ມາຂຶ້ນກ່ອນພີ່ນ້ອງເອີຍເນາະ. ບັນໄດເພິ່ນຊິເຮັດແບບນີ້ ອຶບ ອຶບ ໂອ້ ນ້ອຍເນາະ. ໂອ້ ສູງເນາະ ຂຶ້ນມາ. ໂດຍ. ໂອ້ ພີ່ນ້ອງເອີຍເນາະ ບ້ານນ້ອງປັອບເພິ່ນບໍ່ແມ່ນທຳມະດາ ພີ່ນ້ອງເອີຍເນາະ. ຊິພາກັນກັບແລ້ວບໍ່? ແມ່ນ. ໂດຍ ໂດຍ ເອົາ ສະບາຍດີເດີຕູ້ເດີ. ໂດຍ ພີ່ນ້ອງເອີຍເນາະ ຊິພາກັນກັບແລ້ວພີ່ນ້ອງເອີຍເນາະ. ອຶບ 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 ອຶບ. ຕຳນີ້ ໃສ ຖືກຫົວເສີຍ. ເປັນຈັ່ງໃດພໍ່? ໂດຍ ເມື່ອຍບໍ່ມື້ນີ້? ເມື່ອຍເນາະ. ໂດຍ. ພີ່ນ້ອງເອີຍເນາະ ເອົາເນາະ ມື້ນີ້ສົງໄສຊິກົບໄມ້ໃຫ້ມັນແລ້ວເນາະ. ໂດຍ. ກົບອັນນີ້ແຫຼະ ແປ້ນປູນີ້ແຫຼະພີ່ນ້ອງເອີຍເນາະ. ກົບແຄບອັນໃຫ້ມັນພຽງກັນ ກົບແປ້ນປູ ແລ້ວກໍກົບຕົງໃຫ້ມັນສະເໝີກັນ. ກົບໜຶ່ງຢູ່ເທິງ ກົບໜຶ່ງ. ໂດຍ. ອໍ ຕົງອັນນີ້ແມ່ນບໍ່ພໍ່? ໂດຍ ຕົງມັນ ໂຕມັນໃຫຍ່ກໍໃຫຍ່ເກີນ. ບໍ່ໄດ້ບາກເດ້ ແຕ່ໃສ່ແຕ່ເບັດບໍ່ໄດ້ບາກ ໃສ່ໃຫ້ມັນໄວ. ອໍ ນີ້ບໍ່? ໂດຍ. ເວລາອັນນັ້ນເຮົາຕ້ອງບາກໃຫ້ມັນປະກົບກັບອັນນະຄາງເນາະ. ໂດຍ ກັບກະຊອງມັນ. ຂ້ອຍບໍ່ໄດ້ບາກ ມີແຕ່ກົບເອົາ. ໂຕນ້ອຍໂຕໃຫຍ່ກໍມີນັ້ນແຫຼະ. ນີ້ແຫຼະ ເວລາປູແປ້ນນີ້ ຢ້ານມັນຕ່ຳມັນສູງ ຄືພໍ່ລາວເວົ້າແຫຼະພີ່ນ້ອງເອີຍເນາະ. ມັນຕ້ອງໃຫ້ມັນພຽງກັນເນາະ. ໂດຍ. ໂອ້ ແນມລົງໄປລຸ່ມເນາະ ບໍ່ຢ້ານດອກອັນນີ້ ເຮືອນນ້ອງປັອບນີ້ ບໍ່ຢ້ານອັນຂະເຈົ້າຢື້ເຖິງເນາະປັອບ. ໂດຍ. ມັນສູງໄດ້ແບບເລີຍເດ້ພີ່ນ້ອງເອີຍເນາະ. ແມ່ນ ຖືວ່າຄັກໆໆ ພີ່ນ້ອງເອີຍເນາະ. ໂອ້ ປິດແລ້ວລຽບຮ້ອຍ ໝາກທວນຢູ່ນີ້ເນາະ. ໂດຍ. ໄດ້ການ ໄດ້ການພີ່ນ້ອງເອີຍເນາະ. ປັອບປີ້ນີ້ຂຶ້ນຫຼາຍເທື່ອແລ້ວ ປັອບປີ້ນີ້ ແຕ່ວ່າເຮົາຄັ້ງແລກເດ້ຂຶ້ນມານີ້ພີ່ນ້ອງເນາະ. ເປັນຈັ່ງໃດອ້າຍ ພັກຜ່ອນກ່ອນບໍ່? ຈັກໜ້ອຍຈັ່ງລົງມາເນາະ. ໃຊ້ໄປຈັກຕັບແຫຼະໄມ້ພາສະລາ? ຕັບ. ຮະ? ຕັບ. ບໍ່ຮູ້. ໃຊ້ໄປຈັກແຜ່ນແຫຼະ? ໃຊ້ໄປສີ່ຕັບແຫຼະ. ກະວ່າຊິພໍຢູ່ບໍ່ 150 ແຜ່ນ? ແອ້ມ ຕົກລົງແອ້ມສອງຫ້ອງບໍ່ປອບ? ໂດຍ. ເຮືອນເຈົ້ານີ້ ໂດຍ ເຮັດສອງຫ້ອງ. ໂດຍ. ບ່າວຊຽງເພິ່ນວ່າຈັ່ງໃດ ແບບວ່າເຮັດອັນນ່າຫ້ອງນອນນະ ເຮັດແບບໃດພໍ່? ເບື້ອງນີ້ ເຮັດ ມັນບອກວ່າຕົວນີ້ວົງໜຶ່ງ ວົງຢືນກັບຕົວນີ້ ແບບທາງນັ້ນລວມ ແຕ່ວ່າດຽວນີ້ບອກວ່າເອົາທາງນີ້ ຮະ ທາງນີ້ລວມໄປເລີຍ ແລ້ວ ບໍ່ໃຫ້ ສົມມຸດວ່າເຮັດຫ້ອງແບບນີ້ບໍ່ ຫ້ອງໜຶ່ງແມ່ນບໍ່? ໂດຍ. ແລ້ວກໍຫ້ອງໜຶ່ງຢູ່ຫັ້ນບໍ່? ໂດຍ. ແມ່ນບໍ່? ຖືກບໍ່ເຮົາເວົ້າ? ຟາກນີ້ປ່ອຍໂລ່ງໝົດເລີຍ. ໂດຍ. ເພາະວ່າຂຶ້ນມາຈາກປະຕູໃຫຍ່ນີ້ ຄືແບບທາງນີ້ໂລ່ງໝົດເລີຍເນາະ. ນອນກໍນອນແບບທາງນັ້ນເນາະ ຫຼືວ່ານອນໄປພຸ້ນ ນອນປິ່ນຕີນໃສ່ກັນຕິ ແມ່ນບໍ່ປອບ? ແມ່ນແຫຼະ. ນອນທາງ ຫັນຫົວໄປພຸ້ນເນາະ. ໂດຍ. ພີ່ນ້ອງເອີຍເນາະ ໃສ່ວົງ ໃສ່ວົງ ແລ້ວກໍໃສ່ ປະມານຈັກວົງ ເຈັດບໍ່ ປ່ອງອຽມນີ້? ໂດຍ ສາມ ສີ່ ຫ້າ ຫົກ ເຈັດ. ເຈັດ ແລ້ວກໍແປດ ໂຕໃຫຍ່ຫັ້ນ 9 10 ໂຕຫ້ອງນອນນີ້ວົງຢືນສອງ ແລ້ວກໍຫ້ອງ ໄອ້ທາງຂຶ້ນນະວົງໃຫຍ່ເນາະ. ໂດຍ. ວົງໃຫຍ່ເລີຍ. ວົງບານ 70 ບານ 70 ຄູນ ເອົາຫ້ອງນອນນີ້ ເອົາແປດຊະເນາະ. ໂດຍ ນີ້ຫ້ອງໃຫຍ່ ບານໃຫຍ່. ເອົາບານໃຫຍ່ ເອົາບານໃຫຍ່ ໂຕນັ້ນກໍເອົາບານໃຫຍ່ໃສ່ຄູ່ວ່າ. ບານໃຫຍ່ໃສ່ຄູ່ ມັນກວ້າງ ກວ້າງໂພດ. ຮະ? ມັນຈະໂພດ ມັນໃຫຍ່ໂພດ. ເອົາຂະໜາດ 70 ຄູນ 70 ວ່າແມັດ 20 ບັດນີ້ ເອົາແມັດ 20 ຊະເນາະ. ແມັດ 20 ກໍ 60. 60. ໂດຍ 60 ແບບມັນເບົາ ບັດນີ້ມັນບໍ່ໜັກ. ເອົາ 70. 70 ເອົາ 60 ກັບ 70 ຄັນຊິເອົາ 80 ມັນໜັກໂພດ. 80 ມັນໃຫຍ່ໂພດເນາະ. ໂດຍ. 80 ມັນຊິແບບ ມັນຊິຄືແບບບ້ານໃຫຍ່ເດ້. ໂດຍ ເນາະພໍ່ເນາະ. ຄັນເຮົາໃສ່ກໍມັນໜັກນຳໄດ໋ ໂຕບານມັນນະ. ມັນໜັກ ບັດນີ້ມັນເຕື່ອຍບັດນີ້. ເອົາຫັ້ນແຫຼະ ຕາມຊ່າງເວົ້າຫັ້ນແຫຼະ. ໂດຍ ກະເອົາໜ້ອຍ ກະແບບສູງຈັ່ງຊີ້ ແມັດ 7 ບໍ່? ມັນຕ້ອງສູງຢູ່ແລ້ວ ແມັດ 7 ແມັດ 7 ເອົາ ໂອ້ຍ ເອົາປະມານແມັດ 9 ຊະ. ໂດຍ ແມັດ 9 ແມັດ 9 ແລ້ວກະ ແມ່ນ ແມັດ 9 ແລ້ວກະຍາວຫັ້ນແບບປະຕູຫັ້ນປະມານ 70 ແມ່ນບໍ່? ຄວາມກວ້າງມັນທັງໝົດ ກວ້າງມັນ ມັນໃສ່ສອງບານນີ້ກໍປະມານ ກໍຈະເອົາແມັດ 20 ແມັດ 20 ແມັດ 4 ກັບແມັດ 4 ເທົ່ານັ້ນແຫຼະ. ປະມານແມັດ 6 ບໍ່ໄດ້ ເພາະວ່າເອົາແມັດ 4 ຫັ້ນແຫຼະ ແມັດ 40 ຄວາມກວ້າງຂອງປະຕູໃຫຍ່ເດ້ ບັດນີ້ເຮົາໃສ່ສອງບານເດ້ ບານລະ 70 ເນາະພໍ່ເນາະ. ປະມານນັ້ນແຫຼະ. ໂດຍ. ຄັນວ່າໃຫຍ່ກໍຄືລາວເວົ້າແຫຼະ ມັນຈະກວ້າງ ເພາະວ່າມັນ ໝ່ອງນີ້ມັນບໍ່ໄດ້ກວ້າງປານໃດເດ້. ເບິດເລີຍແຫຼະ. ເບິດເລີຍ ມັນບໍ່ມີພື້ນທີ່ເນາະ. ໂດຍ. ມັນຊິບໍ່ມີພື້ນທີ່ໝ່ອງນີ້. ແລກໆເຮົາຄິດວ່າເພິ່ນຊິເອົາປະຕູແບບນີ້ພີ່ນ້ອງ ປະຕູຄືເຮືອນນ້ອງລ້ຽງນ້ອງໃຈດີ ເຂົ້າມຸມນີ້ມຸມນີ້ຫັ້ນນະ. ແຕ່ບັດນີ້ເວລານອນເຮົາຊິນອນແບບນີ້ບໍ່? ແບບນີ້ກໍໄດ້. ຊຸມເຈົ້ານອນແບບໃດ? ແບບໃດໄດ້. ນອນເຮືອນຫຼັງນັ້ນນອນແບບໃດ? ກະນອນ ນອນແລວຍາວນີ້ຕິ? ໂດຍ ບາງຄົນ ຄົນໜຶ່ງກໍນອນແບບປິ່ນຫົວຢູ່ພຸ້ນກໍໄດ້. ປິ່ນຫົວໄປໃສ? ຢູ່ນີ້ກໍໄດ້. ປິ່ນຫົວລົງໃຕ້ພຸ້ນ. ໂດຍ. ເຈົ້າເລືອກໄວ້ແລ້ວຫ້ອງ? ກໍຍັງບໍ່ຮູ້ຄືກັນ. ເຈົ້າຊິເອົາຫ້ອງໃດ? ເລືອກດູ ຢາກຮູ້ນີ້. ເປັນໄດນະ? ໂອ້ ມັນກໍເບິດຄືກັນ. ໂອ້ ເມື່ອກີ້ນີ້ຂ້ອຍ ໂອ້ຍ ພີ່ນ້ອງເອີຍ ເນາະ ຕົວນີ້ ໂອ້ຍ ຕອກຕ່ຳໂພດພໍ່ເອີຍ. ໂອ້ ເຮັດຮ້ານ ມາແລ້ວມືດຈັ່ງບັງອອກ. ໂອ້ ດີນະ ດີນະ ບໍ່ ຕະປູ ບໍ່ ອັນນີ້ ບໍ່ຕະປູຕົວນີ້ນະ. ໂດຍ ຖ້າມັນສ່ຽວໄປນີ້ກໍ ໂອ້ໂຫ ໂອ້ຍ ຫູນີ້ບໍ່ໄດ້ເວົ້ານີ້ ນີ້ ເມື່ອກີ້ນີ້ກໍຂ້ອຍ ເລີຍ ນີ້ ນີ້ ເອົາໝ່ອງນີ້ເລີຍ ເມື່ອກີ້ນີ້ ຕັບໂລດພີ່ນ້ອງເອີຍ. ເຮັດວຽກມາເມື່ອຍໆ ເປັນໄດປອບ ແລ້ວເຮັດວຽກມາເມື່ອຍໆ ເຊົາເລີຍແລ້ວເນາະ. ເມື່ອກີ້ນີ້ຂ້ອຍຕຳຕຶບ ເພາະວ່າຂ້ອຍໃສ່ໝວກລະ. ບໍ່ ແລກໆຄິດລົງມາແບບວ່າ ລົງມາຈາກພຸ້ນແລ້ວຄິດວ່າ ຢຽບຕົວນີ້ເດ້. ຄິດວ່າຊິບໍ່ມີອັນນີ້. ແມ່ນ. ເມື່ອກີ້ນີ້ນະ ພີ່ນ້ອງເອີຍເນາະ ຕຳເລີຍລາວກໍໄດ້. ໂດຍ. ປາບໂລດ ໜຶ່ງຫ້ອງ ສອງຫ້ອງ ເອົາ ລອງເບິ່ງດູ. ລອງໄດ້ເນາະ. ປັບ ເຈົ້າຊິປ່ຽນໃຈຢູ່ບໍ່? ເອົາເບິ່ງດູ. ຮະ? ແນ່ເອົາ ເກີບ ນີ້ບໍ່? ເກີບບາໂຕໂລບໍ່? ແມ່ນ. ບາໂຕໂລເອີຍ. ໝ່ອງໃດດີເນາະ? ເອົາລອງເບິ່ງ ຟາກນີ້ກໍຊິ ຟາກນີ້ຊິເປັນປ່າ ຟາກນີ້ຊິເປັນຖະໜົນ ຟາກນີ້ ເນາະ. ຊິເອົາຝັ່ງໃດດີ? ເອົາ ຕິກຕອກ ຕິກຕອກ. ແມ່ນ ເນາະ ໂຕນີ້ງາມ. ດຽວຖາມໝູ່ອັນນັ້ນເດີ ດຽວເຮົາຊິຖາມໝູ່ກ່ອນເດີ. ໂດຍ ທາງພໍ່ເພິ່ນວ່າຢາກອັນນ່າ ໄດ້ວົງກົບວ່າຊັ້ນເນາະ. ໂດຍ ເຮົາຍັງເລືອກບໍ່ໄດ້ ອ້າຍຄິດວ່າຫ້ອງໃດງາມກວ່າ? ມື້ໜ້າກ່ອນ ເຫັນເຮົາຊີ້ເຂົ້າ ເຮົາຈົ່ງໃຫ້ເດີ. ແມ່ນຫຍັງ ຮຳບໍ່? ແມ່ນ. ລາວຢາກໄດ້ຮຳເນາະ ເພາະວ່າເຂົາເຈົ້າຫັ້ນເອົາເບິດ. ບ່າວໂຕໂລລ້ຽງຫຍັງ? ລ້ຽງໝູບໍ່? ຂ້ອຍບໍ່ຮູ້ຄືກັນ. ໄປແລ້ວພີ່ນ້ອງເອີຍເນາະ. ມື້ຍໍເຮືອນຫັ້ນມີຢູ່ແມ່ນບໍ່? ແຕ່ຂ້ອຍບໍ່ຮູ້ວ່າຈຸອ້າຍເພິ່ນຢາກໄດ້ ແລ້ວຂ້ອຍເອົາໃຫ້ເພິ່ນເບິດເລີຍ. ແລ້ວທາງເພິ່ນເຮືອນໂຕຫັ້ນກະແທບຊິບໍ່ມີໃຫ້ໝູ່ເພິ່ນແລ້ວ ເພາະວ່າເຂົາເຈົ້າເອົາເມືອໝົດເດ້. ແມ່ນບໍ່? ແມ່ນ. ອ້າວ ເນາະ ຟາກນີ້ກໍຄັກ ຟາກນີ້ກໍຄັກ ເລື່ອງຟາກໃດລະ? ໂອ້ ແໜ້ນເນາະ ເຮືອນເຈົ້າເນາະ ປອບເນາະ. ໂດຍ. ພີ່ນ້ອງ ຂະໜາດຍັງບໍ່ໄດ້ໃສ່ໄມ້ເຊັດນີ້ ໂອ້ ບໍ່ສັ່ນເນາະ. ໂດຍ. ໄດ້ການຢູ່. ຍັງເລືອກບໍ່ໄດ້ ຂ້ອຍວ່າບ່ອນນີ້ງາມບໍ່? ຫຶ? ຂ້ອຍວ່າໂຕນີ້ງາມກວ່າເນາະ. ຟາກນັ້ນຊິໄດ້ຢູ່ປະມານ ບໍ່ແມ່ນປະມານ ກໍຊິໄດ້ເຫັນອັນນັ້ນ ແຕ່ມັນກໍຕິດເຮືອນເຈົ້າແຫຼະ ຄືວ່າແຫຼະ ມັນກໍຊິບໍ່ເຫັນຫຍັງ. ໂດຍ. ຟາກນີ້ກໍຊິເຫັນຢູ່ດ້ານຫຼັງພີ້ ດ້ານປ່າພີ້. ແມ່ນ. ແລ້ວກໍມຸມນັ້ນ. ໂດຍ. ເລືອກເຮົາແດ່ ຄັນອ້າຍຄິດວ່າມຸມໃດຊິງາມກວ່າ ຂ້ອຍຫັ້ນເລືອກບໍ່ເປັນ ເພາະວ່າບໍ່ຮູ້ຊ້ຳວ່າ ວ່າງາມຫຼືບໍ່ງາມ. ບໍ່. ຂະໜາດຂ້ອຍເບິ່ງຊ່າງຕະຫຼອດ ຂ້ອຍກໍຍັງບໍ່ຮູ້ວ່າງາມຫຼືບໍ່ງາມ. ທາງຊ່າງເພິ່ນຖາມວ່າງາມແລ້ວບໍ່? ປອບກໍງາມແລ້ວ. ຊ່າງເພິ່ນບອກ ເອົ້າ ເຈົ້າບໍ່ເຫັນບໍ່ນີ້ຫັ້ນ ບ້ຽວຢູ່ແນວໜຶ່ງ. ຂ້ອຍບອກວ່າບໍ່ຮູ້. ງາມໄປຕາມເພິ່ນເລີຍ. ໂດຍ. ເພິ່ນບອກວ່າແກ້ໃໝ່ ແລ້ວເພິ່ນກໍແກ້ໃຫ້. ຢູ່ໃສ ເພິ່ນໝ່ອງໃດເພິ່ນແກ້? ຢູ່ເທິງ. ມັນບິດມັນບ້ຽວບໍ່? ໂດຍ. ຖ້າເປັນຂ້ອຍ ຫ້ອງພີ້ແຫຼະຂ້ອຍ. ແມ່ນບໍ່? ແມ່ນ ສຳລັບຂ້ອຍດອກວ່າຢາກໄດ້ຫ້ອງນີ້ ເພາະວ່າທາງນັ້ນມັນໃກ້ປະຕູ ໃກ້ບັນໄດຂຶ້ນມາເດ້. ໂດຍ. ກໍເອົາຫ້ອງໂຕນີ້ແລ້ວ. ຮະ? ບໍ່ວ່າ ໃຫ້ເຈົ້າຕັດສິນໃຈເອງເລີຍ. ແມ່ນ ເອົາຫ້ອງໂຕນີ້ແລ້ວ. ຫຶ? ເອົາຫ້ອງນີ້. ເອົ້າ ຄືວ່າຊັ້ນບາດນີ້? ບໍ່ຮູ້ເລືອກ. ຄັນຫ້ອງໂຕນີ້ກໍຊິເຫັນບ່ອນບັນໄດຂຶ້ນ. ແມ່ນ ເຫັນບ່ອນບັນໄດຂຶ້ນ ແລ້ວກໍຊິເຫັນຄົນຂຶ້ນ ບັດຄົນມາຂຶ້ນເດ້. ໂດຍ. ເຈົ້າບໍ່ຢ້ານບໍ່ຊະ? ຢ້ານ. ຫັ້ນ. ເປີດປະຕູຈັ່ງຊີ້ ອ້າວ ໄດ້ລັກນີ້. ນັ້ນແຫຼະ. ໂດຍ. ມຸມນີ້ໝ່ອງບັນໄດຂຶ້ນເດ້ ກໍຊິເຫັນມຸມນີ້ແຫຼະ. ແມ່ນ. ຖ້າວ່າເຈົ້າມັກມຸມນີ້ ເຈົ້າກໍເອົາມຸມນີ້ ແຍກບໍ່ຊະ? ບັດເພິ່ນອັນນ່າ ເພິ່ນແອ້ມກ່ອນ ຈັ່ງເບິ່ງອີກເທື່ອໜຶ່ງ. ແມ່ນ. ເລືອກເບິ່ງ. ໂດຍ ໃຫ້ເພິ່ນເນາະ ແອ້ມເບິດກ່ອນ. ບໍ່ແມ່ນຝັ່ງຫັ້ນກະຝັ່ງນີ້ ບໍ່ຮູ້ຄືກັນ. ສອງຟາກທາງ ມັນມີຢູ່ສອງຫ້ອງ. ໂດຍ. ຄັນວ່າຫ້ອງໃດງາມກໍຕັດສິນໃຈເອົາ. ໂດຍ. ແຕ່ວ່າເລືອກທາງນີ້ໄວ້ກ່ອນບໍ່? ແມ່ນ. ຫ້ອງນອນ ພີ່ນ້ອງ ນ້ອງເພິ່ນຊິເລືອກຝັ່ງນີ້. ໂດຍ. ສຳລັບເຮົານີ້ ເຮົາມັກຝັ່ງນີ້ ເຮົາວ່າ ທາງຂຶ້ນເຮົາບໍ່ປານໃດເຮົາ. ຄັນເວລາເຂົາເຈົ້າຂຶ້ນ ເຮົາບໍ່ຮູ້ ເຮົານອນເນາະ. ແມ່ນ. ອັນນີ້ຄັນເຂົາເຈົ້າຂຶ້ນນີ້ ເຮົາໄດ້ຍິນ ເຮົາກໍນອນບໍ່ຫຼັບ. ເຂົາເຈົ້າຊິເຄາະຕົບໆໆຢູ່ຫັ້ນແຫຼະ ໝ່ອງທາງຂຶ້ນຫັ້ນແຫຼະ. ຢ້ານຜີ. ອັນນີ້ຍັງວ່າ ເພື່ອຊິຂຶ້ນມາແຕ່ພຸ້ນກໍຍັງມາຮອດຫ້ອງເຈົ້າກໍໄກເຕີບເດ້. ແມ່ນ. ແຕ່ເຂົາເຈົ້າຊິເຂົ້າມາກໍໄດ້ ເຂົາເຈົ້າຊິລັກ. ເປັນຜູ້ສາວແລ້ວຫ້ອງນີ້ແຫຼະ ດີແລ້ວໃຫ້ແມ່ນອນຟາກນີ້ ຫຼືວ່າໃຫ້ຜູ້ຊາຍນອນກໍໄດ້. ໂດຍ. ເນາະ. ໂດຍ. ຈັ່ງໃດກໍຜູ້ຊາຍແມ່ນບໍ່ນອນຢູ່ຟາກນີ້? ກໍບໍ່ຮູ້ຄືກັນ ບໍ່ແມ່ນທາງແມ່ ກໍ ນ້ອງຫຍັງ ນ້ອງຊີແຫຼະນອນເນາະ. ກໍບໍ່ແມ່ນດອກ ນ້ອງຊີຫັ້ນ ຄັນເພິ່ນຢາກນອນນຳຂ້ອຍກໍນອນນຳຂ້ອຍຢູ່ນີ້ກໍໄດ້. ນອນນຳເຈົ້າກໍໄດ້ເນາະ. ໂດຍ. ເພາະວ່າເພິ່ນກໍໃຫຍ່ເປັນສາວແລ້ວເດ້. ແມ່ນແຫຼະ ນັບມື້ນັບໃຫຍ່ແຫຼະຄົນເຮົານະ. ແມ່ນ. ໂດຍ. ເນາະ ພີ່ນ້ອງເອີຍ. ບໍ່ເກີນປີໜຶ່ງສອງປີກໍເປັນສາວແລ້ວນ້ອງເຈົ້າ. ໂດຍ. ບັດຜູ້ຊາຍເດ້ບາດນີ້ ສົມມຸດວ່າມີຄອບຄົວ ກະເຂົາເຈົ້າກະ ເພິ່ນຊິໄປຢູ່ໃສ ສົມມຸດວ່າເພິ່ນມີຄອບຄົວ? ກະບໍ່ຮູ້ຄືກັນ ກະໃຫ້ເຂົາເຈົ້າລົງລະ ຄັນເຂົາເຈົ້າແບບ ລົງຢູ່ພຸ້ນກໍໄດ້ຕິ? ລົງຢູ່ພຸ້ນກໍໄດ້ ບໍ່ລົງຢູ່ພຸ້ນກະລົງໄປເຮັດເຮືອນໃໝ່ ກະແຍກກັນຢູ່. ສົມມຸດວ່າເຈົ້າໄປມີຄອບຄົວ ອັນຫຍັງກໍຕ້ອງຊິໄດ້ ກະບໍ່ຮູ້ຄືກັນ ຄັນທາງເພິ່ນຫັ້ນມາຢູ່ນຳເຮົາກະ ກໍໄດ້ອອກເຮືອນຄືເກົ່າຫັ້ນແຫຼ້ວ. ເຈົ້າຊິໄດ້ອອກເຮືອນຄືເກົ່າ? ໂດຍ. ເຮືອນຫຼັງນີ້ຕ້ອງໃຫ້ແມ່ຢູ່? ໂດຍ ຕ້ອງໃຫ້ແມ່. ຢູ່ນຳກັນບໍ່ໄດ້ບໍ່ ປັອບ? ກະຢູ່ນຳກັນກະໄດ້ແມ່ນບໍ່ ແຕ່ຢ້ານວ່າມື້ໃດມື້ໜຶ່ງຢ້ານຊິຜິດຖຽງກັນນາ. ຜິດຖຽງກັບໃຜ? ກະແບບໃດ? ທາງແມ່ຫັ້ນແຫຼ້ວ ເພາະວ່າແບບທາງເຮົາຫັ້ນ ທາງແມ່ເວົ້າແນວໃດກະຢ່າແມ່ນບໍ່ ເພາະວ່າເປັນແມ່ເຮົາເດ້. ແຕ່ວ່າທາງ ບໍ່ ຄະແນນເພິ່ນດີກໍດີໄປ. ໂດຍ. ແມ່ນວ່າ ອັນແບບ ອັນເວົ້າເລື່ອງໃນອະນາຄົດຫັ້ນນະ. ແມ່ນ. ຄັນວ່າມີຄອບຄົວຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ກໍຢູ່ໄດ້ເນາະ ຄະແນນບໍ່ຜິດຖຽງກັນເນາະ. ໂດຍ. ແຕ່ສ່ວນຫຼາຍເຂົາຊິຫຼີກລ່ຽງກ່ອນ ເພາະວ່າບໍ່ຢາກໃຫ້ເປັນແລ້ວຈຶ່ງຄ່ອຍອອກ. ເພາະວ່າບໍ່ຢາກໃຫ້ຜິດກັນຫັ້ນນາ. ເພາະວ່າຄືກັບເວົ້າຫັ້ນແຫຼ້ວ ເຮົາກິນໜ້ອຍດຽວເຮົາກະແບບເຮົາຂີ້ຄ້ານເດ້ ບາງເທື່ອເດ້ ທາງແມ່ເຮົາກະເກັບຫັ້ນເນາະ ແມ່ເຮົາກະຈົ່ມທຳມະດາຫັ້ນແຫຼ້ວ. ແບບວ່າເລື່ອງອາຫານການກິນເນາະ. ແມ່ນ ແບບວ່າກະຫຼາຍເລື່ອງ ຫຼາຍເລື່ອງຫຼາຍຢ່າງຫັ້ນແຫຼ້ວ. ເລື່ອງໃນອະນາຄົດເຮົາກໍບໍ່ແນ່ໃຈປານໃດ ກໍເຈົ້າກໍເນາະ ບໍ່ເພີ່ມມີແຫຼະ. ຫຶ? ເຈົ້າກໍບໍ່ເພີ່ມມີແຫຼະ. ອີຫຍັງເກາະ? ຄອບຄົວ ກໍຍັງບໍ່ຢາກ ແຕ່ເວົ້າເລື່ອງອະນາຄົດຫັ້ນນະ. ກໍນັ້ນແຫຼະ ຍັງກໍຈະບໍ່ເພີ່ມມີແຫຼະ ຄະແນນບໍ່ຢາກມີບັນຫາເດ້. ແມ່ນ. ເຈົ້າກໍຢູ່ນຳເຮືອນເຈົ້ານີ້ແຫຼະ. ໂດຍ. ຜູ້ໃຫຍ່ເຮັດກໍເຮັດໃຫ້ເຈົ້າເນາະ. ແມ່ນ. ໂດຍ. ຍ້ອນຢາກໃຫ້ເຈົ້າໄດ້ຫັ້ນແຫຼະ ປັອບເອີຍ. ໂດຍ. ເນາະ. ແມ່ນ. ພີ່ນ້ອງເອີຍ ບ້ານນ້ອງປັອບປີ້ ພີ່ນ້ອງເອີຍເນາະ. ໂດຍ. ທາງຜູ້ໃຫຍ່ເພິ່ນກໍເຮັດໃຫ້ນ້ອງເພິ່ນເນາະ. ໂດຍ. ເອົາເນາະ ປະມານນີ້ແລ້ວພີ່ນ້ອງເອີຍເນາະ. ແຕ່ວ່າດີໃຈນຳຫ້ອງນີ້ເດ້. ຮະ? ດີໃຈນຳຫ້ອງ. ດີໃຈນຳຫ້ອງ. ໂດຍ. ຍັງບໍ່ໄດ້ມີໃຜຖາມບໍ່ເລື່ອງຫ້ອງນີ້? ຍັງ. ກະເຂົາເຈົ້າຊິຖາມວ່າຊິເອົາໝ່ອງໃດດີປັອບ ແລ້ວຂ້ອຍກະຖາມວ່າຊິເອົາໝ່ອງນີ້ນີ້ແລ້ວ ເຮັດຫ້ອງສອງຫ້ອງ ແຕ່ວ່າຍັງບໍ່ໄດ້ຖາມວ່າຊິເອົາຫ້ອງໃດ. ບໍ່? ໂດຍ. ເອົາຢູ່ພຸ້ນມັນກໍບໍ່ໄດ້ແຫຼະ ມັນເຂົ້າມາມັນກໍເປັນປະຕູໃຫຍ່ແຫຼະ. ແມ່ນ ແຕ່ກີ້ຂ້ອຍຄິດວ່າຊິເອົາຕັດຈັ່ງຊີ້ແມ່ນບໍ່? ແລ້ວທາງເອົາແບບນີ້ຫັ້ນເດ້ ແລ້ວພໍດີທາງອ້າຍເພິ່ນບອກວ່າ ເອົ້າ ຄັນເປີດມານີ້ກະເຫັນປະຕູເລີຍນະ. ແມ່ນ. ກະເຮັດໃຫ້ບໍ່ງາມ ແລ້ວຢາກຈົ່ງໃຫ້ໂລ່ງນະ. ແມ່ນ. ເພາະວ່າເຮືອນມັນປິດອັນນີ້ເດ້. ແມ່ນ. ປິດໝ່ອງນີ້ຢູ່ແລ້ວຫັ້ນນະ ບໍ່ຈຳເປັນຕ້ອງກັ້ນຫ້ອງແບບນີ້ ບໍ່ຕ້ອງກັ້ນແຫຼະແບບນີ້ ເບື້ອງນັ້ນກໍບໍ່ຕ້ອງກັ້ນ ມີແຕ່ກັ້ນຢູ່ຟາກນີ້ເບິດເລີຍ. ໂດຍ. ໃຫ້ຫ້ອງນອນຢູ່ຟາກນີ້ເບິດເລີຍ. ໂດຍ. ມັນກໍຊິເປັນໂລ່ງແບບນັ້ນ. ແມ່ນ. ນອນກໍສະບາຍແບບນີ້. ໂດຍ. ມັນກໍຢາກນອນຫັ້ນກໍນອນນະ ນ້ອງນຸ່ງເຈົ້ານະ ນອນຢູ່ພຸ້ນກໍໄດ້ ເພາະວ່າມັນໂລ່ງເດ້. ໂດຍ. ເນາະ ນອນຢູ່ນີ້ກໍນອນໄດ້ປະມານສີ່ຫ້າຄົນພຸ້ນແຫຼະ ຢູ່ນີ້ກໍໄດ້. ແມ່ນ. ຫ້ອງໜຶ່ງນະ. ໂດຍ. ຄົນໂຕນ້ອຍໆນະເນາະ. ໂດຍ. ຍຸງຂຶ້ນມາຫຼາຍອີ່ຫຼີນີ້ ຂະໜາດບັກສູງກໍຍັງຂຶ້ນມາ. ໂອ້ ໂພດໂພ. ຍຸງບໍ່ກົວສູງດອກ. ແມ່ນ ຕັ້ງຫາກິນເລືອດຄົນອີ່ຫຼີເນາະ ອັນນີ້ເນາະ. ໂດຍ. ປາດໂທ້ ພີ່ນ້ອງເອີຍເນາະ. ເອົາ ດຽວຖ້າເບິ່ງອີກວ່າເພິ່ນຊິປ່ຽນໃຈອີກບໍ່ ພີ່ນ້ອງ ເລື່ອງຫ້ອງນອນ. ຕອນນີ້ເພິ່ນເລືອກຢູ່ຫ້ອງນີ້. ໂດຍ. ຢູ່ຂ້າງກໍໜໍ່ໄມ້ ພີ່ນ້ອງເອີຍເນາະ. ໂດຍ. ຟາກນັ້ນ ຟາກນີ້ກໍຊິເປັນຫ້ອງອີກຫ້ອງໜຶ່ງ. ໂດຍ. ບໍ່ຮູ້ຊິເປັນຂອງໃຜແຫຼະ ພີ່ນ້ອງເອີຍເນາະ ປັອບເນາະ. ໂດຍ. ໄປລົງໄປຂ້າງລ່າງກ່ອນ ພີ່ນ້ອງເອີຍເນາະ. ໂດຍ. ຄວາມສູງມັນກໍ ໂຢ ສູງຢູ່ເດ້ ພີ່ນ້ອງເອີຍ ພຸ້ນນະເນາະ. ລົງໄປກ່ອນ ພີ່ນ້ອງເອີຍ. ຮະ? ມາ ລົງມາລຽບຮ້ອຍບາດນີ້ ພີ່ນ້ອງເອີຍເນາະ. ໂອ້ຍ ຄັກຂະໜາດເຮືອນລາວເນາະ. ໂດຍ. ຂຶ້ນໄປຢູ່ເທິງກໍຄືແບບສູງດີເນາະ. ໂດຍ. ແບບວ່າຄັນວ່າມີໝ່ອງໃຫ້ຊົມວິວນີ້ບໍ່ໃຫ້ເວົ້າ ອັນນີ້ນະ ພີ່ນ້ອງເອີຍ. ມື້ອື່ນກໍຊິໄດ້ຕັດລະຕົ້ນອັນນັ້ນ. ໂຕໃດ ໂຕໃດ? ຕົ້ນໂຕນີ້ນີ້. ໃຊ່ ຕົ້ນໃດ? ຕົ້ນມະຂາມນະ? ບໍ່ແມ່ນ. ຮະ? ຕົ້ນໂຕນີ້ນີ້. ແນມເຫັນຢູ່ດອກບາດນີ້ເນາະ. ໂດຍ. ເຫັນພູຢູ່ໄດ໋ບາດນີ້ເນາະ. ໂດຍ. ໂອເຄຊະ ດຽວໄປປະເດີ ປັອບເດີ. ໂດຍ. ມື້ອື່ນຈັ່ງພໍ້ກັນໃໝ່ເນາະ. ໂດຍ ດີໃຈນຳ ດີໃຈນຳ. ໂດຍ ກໍຂໍຂອບບຸນຂອບຄຸນທາງ FC ແລະ ຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ພະເຈົ້າອວຍພອນເດີ. ເຈົ້າ ຂອບໃຈຫຼາຍໆເນາະ ເຈົ້າກໍຄືກັນເນາະ. ໂດຍ ມີແຕ່ຄວາມໂຊກດີຕະຫຼອດປີ ແລະ ຕະຫຼອດໄປເດີນ້ອງປັອບເດີ. ໂດຍ ເນາະ ມື້ອື່ນພໍ້ກັບນ້ອງປັອບເພິ່ນໃໝ່ພີ່ນ້ອງເອີຍເນາະ. ໂດຍ ທາງຊ່າງເພິ່ນກໍເມືອເບິດແລ້ວເນາະ ເພິ່ນຖາມວ່າມື້ອື່ນຊິໄດ້ບໍ່ວົງກົບວ່າຊັ້ນເນາະ. ດຽວຈະໄປຖາມທີມງານອີກກ່ອນເດີ ປັອບເດີ. ເອົາ ໂອເຄ ພໍ້ກັນໃໝ່ພີ່ນ້ອງ ສະບາຍດີເດີ ສະບາຍດີ ພໍ້ກັນໃໝ່ພີ່ນ້ອງເນາະ. ຂອບຄຸນຫຼາຍໆທີ່ຮັບຊົມຄລິບ.